ທາງເມືອງຫາດຊາຍຟອງ ໄດ້ປະກາດແຕ່ງຕັ້ງຫົວໜ້າຫ້ອງວ່າການເມືອງຄົນໃໝ່ ແລະ ຫົວໜ້າຫ້ອງການສາທາລະນະສຸກເມືອງ, ພ້ອມທັງສັບຊ້ອນພະນັກງານຢູ່ບາງຫ້ອງການຕື່ມອີກ. ວັນທີ 4 ທັນວາ 2025 ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີພິທີປະກາດການຈັດຕັ້ງ ໂດຍໄດ້ແຕ່ງຕັ້ງຫົວໜ້າຫ້ອງວ່າການເມືອງຫາດຊາຍຟອງ, ຫົວໜ້າ ແລະ ຮອງຫົວໜ້າຫ້ອງການສາທາລະນະສຸກເມືອງຫາດຊາຍຟອງຄົນໃໝ່, ເຊິ່ງຈັດຂຶ້ນຢູ່ສຳນັກງານປົກຄອງເມືອງດັ່ງກ່າວ, ໂດຍມີທ່ານ ບຸນເພັງ ສີນະວົງພອນ ເລຂາພັກເມືອງຫາດຊາຍຟອງ, ທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ພ້ອມດ້ວຍຫົວໜ້າຫ້ອງການ ແລະ ການຈັດຕັ້ງບ້ານເຂົ້າຮ່ວມ. ທ່ານ ຍອດຊາຍ ລາຊະບຸດ ຫົວໜ້າຄະນະຈັດຕັ້ງເມືອງຫາດຊາຍຟອງ ໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງຫາດຊາຍຟອງ ວ່າດ້ວຍການແຕ່ງຕັ້ງຫົວໜ້າຫ້ອງວ່າການເມືອງຫາດຊາຍຟອງຄົນໃໝ່, ເຊິ່ງໄດ້ຕົກລົງເຫັນດີແຕ່ງຕັ້ງທ່ານ ດາວັນ ພິມພາພົງສະຫວັດ ຫົວໜ້າຫ້ອງການແຜນການການລົງທຶນເມືອງຫາດຊາຍຟອງ ເປັນຫົວໜ້າຫ້ອງວ່າການເມືອງຫາດຊາຍຟອງຄົນໃໝ່, ແຕ່ງຕັ້ງໃຫ້ທ່ານ ດອກເຕີ ແສງທິບ ໄຊຍະສານ ວ່າການຫົວໜ້າຫ້ອງການສາທາລະນະສຸກເມືອງ ເປັນຫົວໜ້າຫ້ອງການສາທາລະນະສຸກເມືອງຫາດຊາຍຟອງ ແລະ ແຕ່ງຕັ້ງທ່ານ ເສລີລັກ ອຸ່ນນະລາດ ເປັນຮອງຫົວໜ້າຫ້ອງການສາທາລະນະສຸກເມືອງຫາດຊາຍຟອງ. ພ້ອມນີ້ກໍຍັງໄດ້ປະກາດແຕ່ງຕັ້ງຫົວໜ້າໜ່ວຍງານ, ຮອງຫົວໜ້າໜ່ວຍງານ, ຮອງຫົວໜ້າຈຸງານ ແລະ ຫົວໜ້າ, ຮອງຫົວໜ້າສຸກສາລາ ຂອງຫ້ອງການສາທາລະນະສຸກເມືອງ, ພ້ອມທັງສັບຊ້ອນພະນັກງານຈາກຫ້ອງການພາຍໃນເມືອງມາປະຈຳການຢູ່ຫ້ອງວ່າການເມືອງຫາດຊາຍຟອງ. ໂອກາດດັ່ງກ່າວ, ທ່ານ ບຸນເພັງ ສີນະວົງພອນ ເລຂາພັກເມືອງຫາດຊາຍຟອງ ຍັງໄດ້ມີຄຳເຫັນ ແລະ ຍ້ອງຍໍຊົມເຊີຍຕໍ່ຜົນງານດັ່ງກ່າວທີ່ຍາດມາໄດ້ໃນໄລຍະຜ່ານມາ ແລະ ກໍຍັງໄດ້ໃຫ້ທິດຊີ້ນຳວຽກງານຕໍ່ພະນັກງານຜູ້ທີ່ໄດ້ຮັບການແຕ່ງຕັ້ງໃຫ້ມາຮັບໜ້າທີ່ໃໝ່, ຈົ່ງມີຄວາມຮັບຜິດຊອບຕໍ່ໜ້າທີ່ອັນສຳຄັນຂອງການຈັດຕັ້ງມອບໝາຍໃຫ້, ເພື່ອພ້ອມກັນນຳພາສຸມໃສ່ຈັດຕັ້ງປະຕິບັດວຽກງານຂອງຕົນໃນຕໍ່ໜ້າ ໃຫ້ໄດ້ຮັບການເຄື່ອນໄຫວໄປຕາມທິດທາງ ແລະ ນະໂຍບາຍທີ່ກຳນົດໄວ້.